ແມ່ເພິ່ນກຳລັງມາພໍດີ. ນີ້ເສື້ອຕົວຂາວນະໃຫ້ນ້ອງຢອກນຸ່ງ. ອັນນີ້ເສື້ອເຈົ້າ ອັນນີ້ເດີ ຈາກຜູ້ໃຫຍ່ໃຈບຸນທາງເມືອງໄທ. ໂດຍ. ອັນນີ້ເອົາໄວ້ນຸ່ງເວລາອາບນ້ຳອາບໃນຕອນແລງ ແລ້ວກໍໂຊລາເຊວໜຶ່ງຊຸດ ຈາກຜູ້ໃຫຍ່ໃຈບຸນທາງຈັງຫວັດຊຽງລາຍເດີ. ເຫັນຊຸມເຈົ້າວ່າໄຕ້ໄຟສາຍເອົາ ພີ່ນ້ອງ. ໂອ້ ມີເປັນອັນນັ້ນເລີຍເດີ ເປັນສົ່ງ ເປັນອັນເລີຍ. ຈັບແດ່ ຈັບແດ່ ຈັບແດ່. ນີ້ ນຸ່ມໆເດີ ຜ້າງາມບໍ່? ງາມ. ກຸງເທບສົ່ງມາຕອກມຸກດາຫານ ມຸກດາຫານສົ່ງມາລາວອີກ ພີ່ນ້ອງເອີຍ. ຄ່າໃຊ້ຈ່າຍກໍ ສົບເບິ່ງດູ. ງາມເລີຍນ້ອງຕຽງ ນຸ່ມອີ່ຫຼີ ນຸ່ມອີ່ຫຼີ. ໂອເຄ ພີ່ນ້ອງເນາະ ອີກຄອບຄົວໜຶ່ງ ບ່າວຈ້ອຍມອບໂຊລາເຊວໃຫ້ກັບ ເປັນຕົວແທນມອບໂຊລາເຊວໃຫ້ກັບຄອບຄົວ. ສະບາຍດີ ສະບາຍດີພີ່ນ້ອງ. ປ້າ ທີ່ຮ້ອນເລີຍ. ອົບອ້າວເນາະ. ໂອ້ໂຫ ຄືຝົນຊິຕົກແມ່ນບໍ່? ຈົ່ມຫາເຖິດ ຮ້ອນອົບອ້າວເລີຍ. ຮ້ອນອົບອ້າວພີ່ນ້ອງ. ພໍ້ໆກັນມື້ນີ້ ບ່າວຈ້ອຍເດີນທາງມາທາງບ້ານນ້ອງຕຽງພຸ້ນແຫຼະພີ່ນ້ອງ ແຕ່ວ່າມາບໍ່ພົບນ້ອງຕຽງຊ້ຳ. ແມ່ນ ເພິ່ນໄປຫາໜໍ່ໄມ້. ໄປຫາໜໍ່ໄມ້ ຫາຢູ່ອັນກິນ. ໄປຫາແນວຢູ່ແນວກິນພີ່ນ້ອງ. ມື້ນີ້ນຳຂອງຈາກຜູ້ໃຫຍ່ໃຈບຸນທາງຈັງຫວັດພູເກັດພີ່ນ້ອງ. ດຽວຊິແພນກ້ອງໄວໆແດ່ ແຖວນີ້ມີແຕ່ຄົນບໍ່ໃສ່ເສື້ອຜ້າ. ໂອ້ ສຽວຂະໜາດພີ່ນ້ອງ. ຄັບ ດຽວແພນໄວໆແດ່. ດຽວໆ ໜ້າກ້ອງເຂົາກ່ອນ ມັນເຫັນກະເຈົ້າເດ້. ເດ້ຂອງເອົາລົງມັນບໍ່? ມີໂຊລາເຊວຈາກຜູ້ໃຫຍ່ໃຈບຸນທາງຈັງຫວັດຊຽງລາຍ. ແມ່ນ ມື້ນີ້ຊິມາໃຫ້ເຂົາເຈົ້າພ້ອມເລີຍພີ່ນ້ອງ. ແມ່ນ ແລ້ວກໍມີເສື້ອຜ້າ ເສື້ອຜ້າຈາກຜູ້ໃຫຍ່ໃຈບຸນທາງຈັງຫວັດພູເກັດເນາະ ສາວຜູ້ໄທເນາະ. ໂດຍ. ເພິ່ນຝາກມາເປັນ 10 ວັນແລ້ວພີ່ນ້ອງ ເພື່ອຊິເດີນທາງມາຮອດນີ້ນະ. ພໍດີ 11 12 ວັນເນາະ. ສ່ຳນັ້ນລະ. ເຮົາກໍຢູ່ໃນນີ້ ໄປຮັບເຄື່ອງມື້ວານນີ້ ເຮົາກໍເອົາມາເລີຍ. ມີພວກເສື້ອຜ້າເຄື່ອງນຸ່ງ ສາວໆເພິ່ນເນາະ ເປັນຂອງນ້ອງຕຽງກັບນ້ອງເໜືອພີ່ນ້ອງເອີຍ. ແຕ່ວ່ານ້ອງຕຽງບໍ່ຢູ່ ແລ້ວເຮົາກໍ ແລ້ວກໍມີຂອງເພິ່ນວ່າໃຫ້ໄປແຈກຄົນອື່ນພ້ອມ. ແມ່ນ ເນາະ. ເຮົາຊິໃຫ້ຄອບຄົວໃດຄອບຄົວໜຶ່ງ. ໃຫ້ເປັນຄອບຄົວເລີຍບໍ່ ເສື້ອຜ້າສ່ວນໜຶ່ງ? ແມ່ນ ແຕ່ວ່າໂຕເສື້ອຂາວໆນັ້ນ ແມ່ນ ໄວ້ໃຫ້ໄປແຈກບຸກຄົນເດີ. ມັນກໍບໍ່ໄດ້ຫຼາຍປານໃດ. ອັນນີ້ເຄື່ອງເຂົາຊຸມນ້ອງນີ້ ເອົາໄວ້ນີ້ກ່ອນ. ເພາະວ່າຈະມີລາຍຊື່ເພິ່ນຂຽນໄວ້ຢູ່. ໂອເຄພີ່ນ້ອງເນາະ ສຳລັບຄອບຄົວທີ່ເຮົາຈະໃຫ້ໂຊລາເຊວຈາກຂອງຜູ້ໃຫຍ່ໃຈບຸນທາງຈັງຫວັດຊຽງລາຍນີ້ ໜຶ່ງຊຸດທີ່ເຮົາຈະໃຫ້ຄອບຄົວໜຶ່ງ ທາງນ້ອງຢອກພີ່ນ້ອງເນາະ. ເຄີຍຖ່າຍລາວແຕ່ດົນແລ້ວພີ່ນ້ອງ ແລ້ວກໍມີເສື້ອຜ້າ ແລ້ວກໍເສື້ອຜ້າມືສອງຈາກຈັງຫວັດພູເກັດພີ່ນ້ອງ ກໍຈະໄປມອບໃຫ້ລາວເລີຍ ໃຫ້ຄອບຄົວລາວເລີຍພີ່ນ້ອງເນາະ. ໂຕພໍດີນຸ່ງ ປະມານນີ້ ເປັນເສື້ອຜ້າຜູ້ໃຫຍ່ແດ່. ໂອ້ ມີລົດຜ່ານເດ້ ຖ່າຍຄລິບນີ້ຄົບເຄື່ອງເລີຍເດ້ພີ່ນ້ອງເອີຍ. ໂອ້ຍ ເສື້ອຜ້າຜູ້ໃຫຍ່ເນາະ ໃຫ້ເປັນແມ່ ແລ້ວກໍຍາດຕິພີ່ນ້ອງເຂົາເຈົ້າ ພີ່ນ້ອງ ມອບໃຫ້ເພິ່ນ ຈາກພູເກັດ 10 ປາຍກວ່າວັນຈະມາຮອດເມືອງເຊໂປນ ດົນຂະໜາດ. ໄປ ຄອບຄົວນີ້ກໍ ເພິ່ນບໍ່ຢູ່ເນາະມື້ນີ້ ບໍ່ຢູ່. ນີ້ພີ່ນ້ອງ ເຈົ້າຂອງ ນ້ອງຢອກ ສະບາຍດີ FC ແດ່. ສະບາຍດີ. ຍັບມາໃກ້ໆກັນ. ນີ້ຄືຄອບຄົວທີ່ຍາກຈົນອີກຄອບຄົວໜຶ່ງທີ່ເຮົາເຂົ້າມາເຫັນແລ້ວ ພະຍາຍາມຫາທາງຊ່ອຍເຫຼືອເຂົາເຈົ້າ. ມາມື້ນີ້ກະໄດ້ຂອງຊ່ອຍເຫຼືອແລ້ວ ກະນີ້ເສື້ອຜ້າ ຍົກມືຂອບໃຈເພິ່ນນະ. ຂອບໃຈເດີ. ເສື້ອຜ້າມືສອງເດີ. ຂອບໃຈ. ແມ່ເພິ່ນກຳລັງມາພໍດີ. ນີ້ເສື້ອຕົວຂາວນະໃຫ້ນ້ອງຢອກນຸ່ງ. ອັນນີ້ເສື້ອເຈົ້າ ອັນນີ້ເດີ ຈາກຜູ້ໃຫຍ່ໃຈບຸນທາງເມືອງໄທ. ໂດຍ. ອັນນີ້ເອົາໄວ້ນຸ່ງເວລາອາບນ້ຳອາບໃນຕອນແລງ ແລ້ວກໍໂຊລາເຊວໜຶ່ງຊຸດ ຈາກຜູ້ໃຫຍ່ໃຈບຸນທາງຈັງຫວັດຊຽງລາຍເດີ. ເຫັນຊຸມເຈົ້າວ່າໄຕ້ໄຟສາຍເອົາພີ່ນ້ອງ. ສາວຜູ້ໄທແຄປຮູບໄວ້ເດີ. ພໍດີແສງອາທິດມາເນາະ. ນີ້ ປ້າ ພໍດີແດດ ພໍດີຕາກແດດເລີຍ. ໄປ ເອົາຂຶ້ນໄວ້ເລີຍເຈົ້າ. ນີ້ແຫຼະຄອບຄົວເພິ່ນພີ່ນ້ອງເອີຍ ແມ່ເພິ່ນຫາກໍມາແຕ່ ປູກເຂົ້າໄຮ່ບໍ່? ກະ ຕໍ່ພວກເລື່ອງຕໍ່ເລື່ອງນັ້ນ ຜົວລາວໜ້າຈະເຮັດໄດ້ຢູ່ແລ້ວ. ຖາມເບິ່ງດູ. ພໍ່ແມ່ເພິ່ນຫັ້ນບໍ່ໄດ້ໝາຍເຖິງວ່າ ດຽວເຮົາຕໍ່ປະກອບໃຫ້ລາວໜ້ອຍໜຶ່ງກໍໄດ້ເນາະ. ໂດຍ ພໍໄດ້ຕາກແດດເນາະ. ຂຶ້ນເຮືອນນຳກັນເລີຍບໍ? ເພາະມັນຮ້ອນເດ້ຢູ່ລົດ. ຕາກ້ອງເດ້ ສູ້ໄດ້. ໂອ້ຍ ບໍ່ໄດ້ແລ້ວ ຈະສະຫຼົບລະ. ຂຶ້ນນຳກັນບໍ? ໄປ ຂຶ້ນໄປເລີຍ. ເອົາ ເອົາ. ເຮືອນຫັກເດ້ ຂຶ້ນຫຼາຍຄົນເລີຍ. ບໍ່ ຂ້ອຍຊິຢູ່ລຸ່ມເອົາ ຢ້ານ. ປະກອບ ຊິປະກອບໃຫ້ ແລ້ວກໍຊຸມເຈົ້າໄປຕິດຕັ້ງເອົາເອງເດີ. ຈະໄດ້ສະຫວ່າງບາດນີ້. ຖ່ານແບັດຢູ່ນີ້ ແກະຊອຍນີ້ ແກະ ເອົາຖ່ານໄປໃສ່ເດີ. ນີ້ສຸດມານີ້. ເອີ ປູແກເສື້ອນະເທີ. ຍັງຈະບອກເລີຍລະ ເຈົ້າບໍ່ໄດ້ນຸ່ງເສື້ອ. ເອົາ ເຕະໆ ເທີ. ຢ່າໄປແລ້ວບໍ່ ເອົາແລ້ວ. ໂອ້ ເຮັດຄັກເລີຍ. ບໍ່ໄດ້ໃສ່ເສື້ອຜ້າດຽວນີ້. ໃຫ້ລາວຫຍັບໄປອີກແດ່. ຫຍັບເຂົ້າໄປພຸ້ນ. ເອີ ມັນຍັງບໍ່ວິດ. ນີ້ວ່າເປັນຜູ້ຊາຍຄືເປັນຜູ້ຍິງນີ້ແລ້ວເລີຍ. ສາຍກະຢ້ານນັ້ນແຫຼະເນາະ. ເອົາ ໃຫ້ນ້ອງຢອກໄປຕາກແດດເລີຍ. ໃສ່ຖ່ານແລ້ວບໍ່? ໃສ່ແລ້ວ. ເອີ ຈະໄດ້ບໍ່ຈ່ອຍຕັ້ງອັນນັ້ນ ປິດເປີດ ປິດເປີດເນາະ. ນີ້ເດ້ ຫຸງ ໂອເຄ ປິດ ປິດເນາະ. ໂອເຄ ຕິດຕັ້ງເດີ ຕາກແດດໄວ້ກ່ອນກໍໄດ້. ຕາກແດດເປີດມື້ແລງກໍໄດ້ ເພາະມັນແດດ. ປະຢູ່ແຖວນີ້ກໍໄດ້. ພໍ່ເຈົ້າໄປໃສລະ? ຢູ່ພຸ້ນ. ເອີ ອາບນ້ຳ ສຳເລັດແລ້ວ. ເອົາ ຍໍ ເອີ ນີ້ ຈັບນີ້ກໍໄດ້. ເອີ ຍົກມືນົບເພິ່ນແດ່. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີ. ເອີ ໃຫ້ສຸຂະພາບແຂງແຮງເດີ ສາທຸ. ເອີ ເກັບໄວ້. ໂອ້ ຮ້ອນໆໆ ພີ່ນ້ອງເອີຍ. ນ້ອງອາ ໄດ້ເສື້ອຕົວໜຶ່ງໃຫ້. ຂອບໃຈເດີ. ເອີ ພໍໄດ້ເສື້ອຕົວໜຶ່ງໃຫ້ລະ. ມາແຕ່ໃສນີ້? ມາແຕ່ສັກໄຮ່. ໄປສັກເຂົ້າໄຮ່ບໍ່? ປູກເຂົ້າໄຮ່. ໂອ້ ປູກເຂົ້າໄຮ່ແລ້ວເນາະ. ເອີ ໄປແຕ່ເຊົ້ານີ້ເນາະ. ເອົາແຮງເຂົາບໍ່ ຫຼືໄປປູກໄຮ່ຕົວເອງ? ປູກໄຮ່ຕົວເອງ. ໄຮ່ຕົວເອງພີ່ນ້ອງ. ນ້ອງປ່ຽນ ມີຂອງຝາກ ເສື້ອຜ້າ. ຂອບໃຈເດີ. ເສື້ອນຸ່ງໃສ່ຕອນແລງໆ ງາມໆ ບໍ່ມີຫຍັງຫຼາຍ ເປັນຂອງຝາກຈາກເມືອງໄທ ແລ້ວກໍຝາກມາໃຫ້ເຈົ້າ ເອົາມາໃຫ້ເຈົ້າ ເພິ່ນໃຫ້ມາແຈກດອກ. ນີ້ນ້ອງປ່ຽນພີ່ນ້ອງ ຕອນແລງອາບນ້ຳມານຸ່ງງາມໆເດີ. ໂດຍ. ມື້ຈະໄດ້ໄປສັກເຂົ້າໄຮ່ອີກບໍ່? ໂອເຄ ນີ້ນ້ອງປ່ຽນພີ່ນ້ອງເອີຍ. ແຕ່ງໂຕຫາກໍມາແຕ່ຫາໜໍ່ໄມ້ເນາະ. ສະບາຍດີ FC ແດ່. ສະບາຍດີ FC ແດ່. ລາວນີ້ເຂີນແຮງຂະໜາດພີ່ນ້ອງເອີຍ ເປັນຄົນທີ່ເຂີນກ້ອງແຮງອີ່ຫຼີ ເຮັດຫຍັງບໍ່ຖືກເລີຍ. ເບິ່ງເອົາແຫຼະ ໃກ້ໆ. ພີ່ນ້ອງເອີຍ ຮອດຄິວນ້ອງຕຽງລະ. ຂອງຝາກຈາກຜູ້ໃຫຍ່ໃຈບຸນທາງຈັງຫວັດພູເກັດເດີ. ມີຂອງຝາກມາໃຫ້ແລ້ວໄດ໋ບັດນີ້. ກໍບອກຜູ້ທີ່ອັນງວດກ່ອນຫັ້ນລະວ່າ ເປັນເຈົ້າຂອງດຽວກັບງວດກ່ອນທີ່ເພິ່ນໃຫ້ອ້າຍຊື້ຢູ່ຂອງກິນມາໃຫ້. ໂດຍ ບັດນີ້ ອາບນ້ຳນະງາມເນາະ ແຕ່ງໂຕເລີຍ. ໂອ້ ຄືມາມັດນ້ອງ ນ້ອງຕຽງພີ່ນ້ອງເອີຍ ຜູ້ໃຫຍ່ໃຈບຸນແມ່ດາທາງຈັງຫວັດພູເກັດ ມາໄກເດ້ ຝາກມາໄກເດ້ ເພິ່ນຝາກມາແຕ່ເມືອງໄທເລີຍ. ເອີ ຈິເລີຍມັນ ເພາະວ່າເຮົາມັດນັ້ນເດ້. ສາວຜູ້ໄທໄດ້ມັດ. ຍໍມືນົບຂອບຄຸນເພິ່ນກ່ອນນີ້ ຍໍມືຂອບຄຸນແມ່ດາຫຼາຍໆເດີ. ຂອບຄຸນ ຂອບຄຸນແມ່ດາຫຼາຍໆເດີ. ເອົາ ເວົ້າງາມໆ ມັນຕັ້ງໃຈດີໆ ເຮັດນົບມັນເດີນີ້. ຂອບຄຸນແມ່ດາຫຼາຍໆເດີ. ຂອບຄຸນແມ່ດາຫຼາຍໆເດີ. ສຽງກະອັນນັ້ນເທົ່າໃດ ສຽງກະເບົາ. ອັນນີ້ຜ້າເຊັດໂຕ ຜ້າເຊັດໂຕຂອງນ້ອງຕຽງ ຕຽງໃສເດີ. ອັນນີ້ຂອງ ແມ່ນ ເອີ້ນຫຍັງເກາະ ເຄື່ອງໃຊ້ສ່ວນໂຕຂອງຜູ້ຍິງອັນນີ້ ສາວຜູ້ໄທເພິ່ນມັດໃສ່ຖົງຢາງໄວ້ແລ້ວເນາະ. ກໍເອີຍເພິ່ນລະມັດໃຫ້ເນາະ. ເຮົາ ແມ່ນບໍ່? ໂດຍ ເພິ່ນມາບາດນັ້ນໝົດຄູ່ອັນເລີຍ. ມີຫຍັງ ເຮົາກໍເປັນພວກຊຸດຊັ້ນໃນ ເຮົາບໍ່ໄດ້ເປີດເບິ່ງ ສາວຜູ້ໄທເພິ່ນອັນນັ້ນເປັນຄົນຮຽບຮ້ອຍແລ້ວ. ໂອ້ຍ ມີຜ້າຖົງພ້ອມນີ້ ສິ້ນ ໃສ່ໃຫ້ອ້າຍເບິ່ງເດີ ບໍ່ໄດ້ເດີ ໃສ່ໃຫ້ອ້າຍຖ່າຍ ຜ້າຖົງ. ອັນນີ້ໂຟມລ້າງໜ້າຕິ ອັນນີ້ໂຟມລ້າງໜ້າ ຢາກໃຫ້ເພິ່ນແນະນຳເຂົ້າມາໃໝ່ ໂຟມລ້າງໜ້າ ລ້າງໜ້າງາມ ເປັນຜູ້ສາວເຮັດງາມ ໃຊ້ລ້າງໜ້າ ນັ້ນແຫຼະ ໂຟມລ້າງໜ້າ ໂຟມລ້າງໜ້າເດີ ສະບູລ້າງໜ້າຫັ້ນແຫຼະ ແຕ່ເອີ້ນໂຟມ ກໍໄດ້ງາມ. ອັນນີ້ໜ້າຈະເປັນຊຸດນອນ ຊຸດນອນ ຂາຍເບິ່ງເນາະ ຂາຍໃຫ້ເອັຟຊີເບິ່ງເນາະ. ຊຸດນອນຫຼືຄົນນອນ? ຊຸດນອນ. ໂອ້ ມີເປັນອັນນັ້ນເລີຍເດີ ເປັນສົ້ງ ເປັນອັນເລີຍ. ຈັບແດ່ ຈັບແດ່ ຈັບແດ່. ນີ້ ນຸ້ມໆເດີ ຜ້າ ງາມບໍ່? ງາມ. ໂອ້ ຂາສັ້ນ ໂອ້ ນຸ່ງນອນໄວ້ນຸ່ງກາງຄືນເດີ. ໂດຍ. ອາບນ້ຳນຸ່ງກາງຄືນ ມັນຈະບໍ່ຮ້ອນ. ອັນນີ້ມັນຫຍັງ? ມັນກະແຕັບ ກະເປົາ ບໍ່ກະແຕັບເນາະ. ໃສ່ລະ ອີຫຼ້າ ຍັບໄປພຸ້ນ ໄປຈ້ອນສິ້ນນີ້ ໂອ້ ຈ້ອນເອົາສິ້ນເຂົ້າຂອງໝູ່ ຈັກລະ ບໍ່ໄດ້ເຫັນບໍ່ເຈົ້າ? ບໍ່. ຊຸມື້ກົດ ທາງນີ້ແຮງ ກົດແຮງໜັກພີ່ນ້ອງ. ນີ້ ມີຫູບໍ່? ຢູ່ໃນຫັ້ນລະ. ອໍ ບ້ານນອກຫຼາຍ. ເຄັ່ງໃຫ້ນ້ອງ ງານ ງານ ໂອເຄ. ເອົາ ລອງເບິ່ງ ລອງເບິ່ງ. ໂອ້ ນີ້ໃສ່ກະໄດ້ໂທລະສັບແຮງໝໍນີ້ ງາມບໍ່? ເຫັນເບິດບໍ່? ໃຫ້ເພິ່ນເບິ່ງແດ່. ນີ້ ສວຍ. ໂອ້ ນີ້ໜ້າຈະເປັນເສື້ອກັນໜາວ ເສື້ອແມ່ນບໍ່? ນ້ອງຕຽງ ຂອງນ້ອງຕຽງ. ຂອງຝາກຈາກເມືອງໄທ ຈາກພູເກັດພີ່ນ້ອງເອີຍ 10 ປາຍກວ່າວັນຈະມາຮອດລາວເຮົານີ້. ຈາກພູເກັດແລ້ວກໍສົ່ງມາຮອດກຸງເທບ ກຸງເທບສົ່ງມາຕໍ່ມຸກດາຫານ ມຸກດາຫານສົ່ງມາລາວອີກ ພີ່ນ້ອງເອີຍ. ຄ່າໃຊ້ຈ່າຍກໍ ສົບເບິ່ງດູ ງາມເລີຍນ້ອງຕຽງ ນີ້ ນຸ້ມອີ່ຫຼີ ນຸ້ມອີ່ຫຼີ ຈັບເບິ່ງເຫັນບໍ່ ອ່ອນເຫັນບໍ່? ສົບເບິ່ງດູລະ. ເອົາກະເປົາອອກກ່ອນ. ໂອ້ ຄັກອີ່ຫຼີ ເສື້ອນີ້ ເອົາໃສ່ເບິ່ງ. ໃສ່ໝາກອົບຜິວນະ. ໃສ່ຍາມໜາວບໍ່? ຍາມໜາວກໍໄດ້ ຍາມຮ້ອນກໍໄດ້ ໄດ້ທຸກຢ່າງ. ໃຫ້ລຸກຢືນ ໃສ່ສິບກ່ອນ ໃຫ້ເພິ່ນໃສ່ສິບກ່ອນ. ໂອ້ ຄັກເລີຍ ອັນນີ້ໃສ່ກະແຕັບພ້ອມເລີຍນີ້. ເພິ່ນດີໃຈ. ໂອ້ ໄກອັນນີ້ເບິ່ງ ຄົນຖ່າຍກໍບໍ່ເບິ່ງເລີຍ. ຂໍໜ້ອຍໜຶ່ງ. ຍິ້ມເດີ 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 ຊິຖ່າຍໄວ້ນີ້ ໃຫ້ມັນເຕັມຈໍນີ້. ປິດປະເພດນີ້. ໂອ້ ເມື່ອກີ້ນີ້ມັນຢູ່ໃນນັ້ນເນາະ. ນີ້ຈະໄດ້ງາມ. ດຽວຈະຖ່າຍຮູບໃໝ່ອີກ. ນັ່ງລົງບາດນີ້ ຖືກອົກຖືກໃຈເບິດແລ້ວເດີບາດນີ້ເດີ. ອໍ ຈະເປັນປະເພດນີ້ພີ່ນ້ອງ. ຖືວ່າກ້ອງບໍ່ໄດ້ໄກເພິ່ນບໍ່ ກ້ອງສອງກ້ອງ. ໄດ້ແລ້ວ ພໍດີງາມ. ໂອເຄເນາະ ຈົບ ເພື່ອມອບເຄື່ອງມອບຂອງໃຫ້ນ້ອງໆເພິ່ນເນາະ. ຍົກມືນົບລະ ອ້າຍຊິເວົ້າ ຍົກມືນົບ. ພາກັນຫ່າງກັນນີ້ມັນຈຶ່ງວ່າອັນນັ້ນ. ເອົາ ທາງບ່າວຈອຍ ແລະກະນ້ອງຕຽງ ຕ້ອງຂໍຂອບບຸນຂອບພະຄຸນທາງຜູ້ໃຫຍ່ໃຈບຸນ ທາງແມ່ດາຫຼາຍໆເດີ ທີ່ໃຫ້ບ່າວຈອຍ ແລະ ສາວຜູ້ໄທເປັນສະພານບຸນມອບເສື້ອຜ້າເຄື່ອງຂອງໃຫ້ກັບນ້ອງເພິ່ນເດີ. ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສຸຂະພາບແຂງແຮງ ເດີນທາງຕະຫຼອດປອດໄພເນາະ ພີ່ນ້ອງເນາະ ຈະເລີນໃນໜ້າທີ່ການງານທຸກປະການເນາະ. ຂໍຂອບຄຸນຫຼາຍໆ. ບໍ່ເຄີຍມີໃຜຝາກເຄື່ອງມາໃຫ້ປານນີ້ເລີຍເນາະ. ໂດຍ. ມີແຕ່ຄັ້ງແລກເນາະ. ໂອ້ ດີໃຈເນາະ. ດີໃຈ. ໄດ້ເສື້ອຜ້າງາມພ້ອມ ມີເຄື່ອງນຸ່ງ ມີເສື້ອຜ້າ. ເຮີ້ຍ ລາວອາຍພີ່ນ້ອງເອີຍ ອາຍແຮງອີ່ຫຼີເດ້ນ້ອງເພິ່ນ. ດີໃຈຫຼາຍເນາະ. ໂດຍ. ໂອເຄພີ່ນ້ອງເນາະ ອີກຄອບຄົວໜຶ່ງ ບ່າວຈອຍມອບໂຊລາເຊວໃຫ້ກັບ ເປັນຕົວແທນມອບໂຊລາເຊວໃຫ້ກັບຄອບຄົວດ້ານຫຼັງນີ້ພີ່ນ້ອງ. ອັນນີ້ນ້ອງສາວລາວມາຮັບແທນ ເພາະວ່າເຮົາເຫັນລາວແຕ່ດົນແລ້ວວ່າລາວບໍ່ມີໄຟຟ້າໃຊ້ພີ່ນ້ອງ. ກໍໂຕເຈົ້າຂອງເຮືອນເອງນັ້ນໄປໃຫ້ເນາະ. ອັນນີ້ກັບລູກຊາຍກັບນ້ອງຊາຍ. ນີ້ນ້ອງຊາຍ ລູກຂອງລາວເນາະ. ໂດຍ. ນ້ອງນົກພີ່ນ້ອງ. ໄປຂຶ້ນເຮືອນລະ. ໃຫຍ່ເປັນບ່າວແລ້ວເນາະ ລູກເພິ່ນເນາະ. ໄປ. ນາງເອກກໍຄຶ້ມຢູ່ເນາະ ຢ້ານ. ໂອ້ ເຮືອນໂຫດຢູ່ພີ່ນ້ອງ. ຢ່າເຂົ້າເລິກເລີຍເດ້ ເອົາເຂົ້າແຖວໆນີ້ແຫຼະ ເຫັນບໍ່? ເອົາ ເຮົາໄປແນວໃດບາດນີ້? ໄດ້ບໍ່? ແຖວນີ້ແຫຼະ. ເອົາ ໂອເຄ. ມາພີ້ລະມາ. ເຮົາກໍຢ້ານເຮືອນເພິ່ນ. ໂອ້ ມຶງຢູ່ກໍຍາກເລີຍ. ຈັບຕົວນີ້ກ່ອນ. ໂອ້ ເຮືອນເພິ່ນກັບພີ່ນ້ອງເອີຍ. ໂອ້ຍ ເອີຍ ເພິ່ນຈັກຄົນວະ? ມື້ນັ້ນແປດຄົນບໍ່ລະວະນະ? ຈັກຄົນຢູ່ເຮືອນນີ້ນົກ? ຈັກຄົນ? ບໍ່ ມື້ນັ້ນໄດ້ຍິນເອື້ອຍເພິ່ນວ່າແປດຄົນ ລູກຫົກຄົນລະວະ. ອໍ ມີລູກຫ້າເນາະ ມີແຕ່ໝົດເນາະ ເວນຫຼາຍມື້ໂພດ. ຊິປະກອບໃຫ້ເພິ່ນແຫຼະ ເພິ່ນອັນເອງພີ່ນ້ອງ ໃຫ້ເພິ່ນຕາກແດດເວັນ. ແຕ່ປົກກະຕິເນາະ ບ່າວຈ້ອຍເອີຍ ເພິ່ນກໍຢູ່ເນາະ ເພິ່ນຕຳເຂົ້າອຸ້ມລູກຫັ້ນເດ້ ຢ້ານເພິ່ນມີຫູຫັ້ນນະ ບ່າວຈ້ອຍ. ຜູ້ທີ່ຕຳເຂົ້າອຸ້ມລູກໃນບ້ານຟ້າບ່າວຈ້ອຍກະມີດອກ ຊາວຜູ້ໄທກໍມີ. ນີ້ ເພິ່ນກໍລຳບາກແຮງຢູ່ເດ້ພີ່ນ້ອງເອີຍ. ແບບວ່າຜູ້ໃດຝາກເສື້ອຜ້າມາໃຫ້ລູກເພິ່ນກໍໄດ້ເນາະ ບ່າວຈ້ອຍເນາະ. ໄດ້ ຣີໂມດ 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 ເພາະວ່າເຮົາຈະມອບໃຫ້ເພິ່ນສົ່ງມັນແດດໆນີ້ແຫຼະ. ມີຖ່ານຢູ່ຫັ້ນນະ ຖ່ານນັ້ນລະ ຖ່ານໄມ້ລະ. ຕົວໃດກໍໃສ່ຕະປູແລ້ວຕີກັບເຮືອນ. ດຽວມາເພິ່ນເຮັດເອງ. ມັນມີນັອດຢູ່ ໃສ່ກັນບໍ່ໄດ້ດອກນັອດ. ເປັນຕົວແທນສະພານບຸນພີ່ນ້ອງເອີຍ ພໍໄດ້ຊ່ອຍເພິ່ນ ພໍໄດ້ບັນເທົາທຸກຄວາມລຳບາກ. ເອື້ອຍໃຜໄປໃສນ້ອງນົກ? ເພິ່ນໄປປູກເຂົ້າບໍ່? ໂອ້ ຊ່ວງນີ້ລະດູປູກເຂົ້າເນາະ ບ່າວຈ້ອຍ. ເພິ່ນຕຳເຂົ້າບໍ່ເຫັນດອກ ໄປບ້ານໃດ. ມັນເບິດເຂົ້າຕຳແລ້ວ. ດຽວເຂົ້າປຸເຫຼືອກໍມາຕຳກິນ ມັນເຫຼືອເດ້. ເວົ້າໄປເຈົ້າກໍ. ເອົ້າ ບາງເທື່ອມັນແບບໄຮ່ມີກວ້າງເດ້. ໂອ້ຍ ໂອເຄ ຮຸ່ງຄັກອີ່ຫຼີ. ເບິ່ງໄມ້ຕົວນີ້ກ່ອນ ມັນເຈາະໂພດ. ຕາກແດດໄວ້ເດີ ຫຳເດີ. ບໍ່ຫຳເວີຍ ຕາກແດດນີ້ຢ່າມັນເຫເດ້ ໝາແມ່ມີເຫັນ. ຕາກແດດໄວ້ໂລດ ຈັບນ້ອງນົກ. ດຽວພາລະກິດເຮົານີ້ກໍ ນີ້ສາກໂທລະສັບກໍໄດ້ເດີ ເຫັນບໍ່? ມັນມີກົ້ນມັນຢູ່ຫັ້ນ ຢູ່ໄປຕໍ່ຢູ່ ສາກໂທລະສັບ ສາກຫຍັງໄດ້ເບິດ ສາກໂຄມກໍໄດ້ ຄືວ່າ. ປິດຊະ ບ່າວຈ້ອຍ ລືມຕາ. ປິດ ຮຽບຮ້ອຍ. ບໍ່ປິດ. ເອົາຕົວນີ້ໄດ້ໄປຕາກເດີ ເອົາຕົວນີ້ຕາກແດດເດ້ ບໍ່ແມ່ນເອົາຕົວນັ້ນເດ້. ນີ້ມາຕາກໃຫ້ໂລດນີ້ ນີ້. ໂອ້ຍ ຝົນຕົກກໍເກັບເຂົ້າ ຝົນຕົກກໍໄດ້ ປະຫັ້ນເລີຍ. ປາຕິ ບ່າວຈ້ອຍເອີຍ ລືມຕາເດ້ບັດນີ້. ຮ້ອນບໍ່? ຕາກ້ອງຮ້ອນແລ້ວ. ໂອ້ຍ ຢູ່ບັກແດດໜຶ່ງເນາະ. ສົບຢູ່ເລີຍ. ປ້າ ແດດຄັກບັດນີ້ຊື່ ສາກເລີຍ ໂຄມໄປສາຍໂທລະສັບ ນີ້ກໍຍັດອອກມານີ້ ຕັ້ງໄວ້ນີ້ກໍໄດ້ເດີ. ໄປໆ ຕາກ້ອງເຮົາກໍໄດ້ຮອດ ສຳເລັດພີ່ນ້ອງເອີຍ. ໄຟແລ່ນພ້ອມໄດ໋ນີ້. ຖືວ່າສຳເລັດໄປອີກໜຶ່ງງານພີ່ນ້ອງເອີຍ. ດີອົກດີໃຈນຳເພິ່ນ ສອງຫຼັງເຮືອນນະ ແພນກ້ອງໄປນະ. ເຮືອນນ້ອງຢອກກັບເຮືອນ ເຂດນີ້ສອງສາມຫຼັງເຮືອນລຳບາກກວ່າໝູ່ແມ່ນໝົດ. ໂອ້ ຍັງອີກຫຼັງນັ້ນເນາະ ວ່າຊັ້ນເນາະ. ອີກຫຼັງນັ້ນ ແຕ່ເບິດແລ້ວ. ໄປ. ໂອເຄພີ່ນ້ອງ ພາລະກິດເຮົາສຳເລັດເສັດສິ້ນ. ມື້ນີ້ທັງມອບເສື້ອຜ້າໃຫ້ກັບນ້ອງຕຽງ ຄອບຄົວນ້ອງຢອກ ແລ້ວກໍມອບໂຊລາເຊວຈາກຜູ້ໃຫຍ່ໃຈບຸນທາງຈັງຫວັດຊຽງລາຍ ແລ້ວກໍຜູ້ໃຫຍ່ໃຈບຸນທາງຈັງຫວັດພູເກັດພ້ອມກັນເລີຍເນາະພີ່ນ້ອງເນາະ. ກ່ອນອື່ນໝົດ ບ່າວຈ່ອຍຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທັງສອງທ່ານຫຼາຍໆເດີ ທີ່ໃຫ້ບ່າວຈ່ອຍເປັນສະພານບຸນໃນຄັ້ງນີ້ເນາະ ຖືວ່າໄດ້ຊ່ວຍເຫຼືອພີ່ນ້ອງຊາວລາວເຮົາເນາະພີ່ນ້ອງເນາະ. ຖືວ່າດີອົກດີໃຈບ່າວຈ່ອຍກະເນາະ. ຜູ້ໃດຢາກຝາກເຄື່ອງຝາກຂອງກະໄດ້ເດີພີ່ນ້ອງເດີ ບ່າວຈ່ອຍກະຮັບຢູ່ ແຕ່ວ່າຄ່າໃຊ້ຈ່າຍມັນກະຈະມີແດ່ພີ່ນ້ອງເນາະ. ຈັ່ງໃດກະລາຍລະອຽດເຮົາທັກໄປຫາ ໄປຄຸຍກັນເນາະພີ່ນ້ອງເນາະ. ໂອເຄ ບ່າວຈ່ອຍຂໍຈົບຄລິບໄວ້ສ່ຳນີ້ກ່ອນເນາະ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ສະບາຍດີ.